ສະບາຍດີທຸກໆທ່ານທີ່ຮັກແພງ, ພົບພໍ້ກັບ KPN Media ລາວ ຄັນ ອັນປານເຈັບປວດຈາກສົງຄາມ, ວັນຄົບຮອບ 57 ປີແຫ່ງໂສກນາດຕະກຳຖ້ຳປຽວ, ໄວ້ອາໄລ ແລະ ຮ່ຳຮຽນບົດຮຽນປະຫວັດສາດ 24 ພະຈິກ 1968 2025. ວັນທີ 24 ພະຈິກຂອງທຸກໆປີ ແມ່ນວັນທີ່ປະຊາຊົນລາວບັນດາເຜົ່າ, ໂດຍສະເພາະປະຊາຊົນແຂວງຊຽງຂວາງບໍ່ສາມາດລືມໄດ້. ມັນແມ່ນວັນຄົບຮອບແຫ່ງໂສກນາດຕະກຳຖ້ຳປຽວ ທີ່ໄດ້ເກີດຂຶ້ນໃນປີ 1968 ເປັນເຫດການທີ່ໂຫດຮ້າຍທີ່ສຸດໃນປະຫວັດສາດສົງຄາມຢູ່ລາວ, ເຊິ່ງໄດ້ພາກເອົາຊີວິດຂອງພໍ່ແມ່ປະຊາຊົນຜູ້ບໍລິສຸດໄປເຖິງ 374 ຄົນ ພາຍໃນຊົ່ວວິນາທີ. ໄວ້ອາໄລເຖິງດວງວິນຍານຜູ້ຈາກໄປ ໃນວັນຄົບຮອບ 57 ປີແຫ່ງໂສກນາດຕະກຳຄັ້ງນີ້, ພວກເຮົາຂໍຮ່ວມໃຈກັນໄວ້ອາໄລຢ່າງສຸດຊຶ້ງເຖິງດວງວິນຍານຂອງພໍ່ແມ່ປະຊາຊົນທີ່ໄດ້ເສຍຊີວິດຢູ່ໃນຖ້ຳປຽວ, ເມືອງຄຳ, ແຂວງຊຽງຂວາງ. ພວກເພິ່ນເຫຼົ່ານັ້ນແມ່ນຜູ້ບໍລິສຸດທີ່ພາກັນເຂົ້າໄປລີ້ໄພຢູ່ໃນຖ້ຳເພື່ອຫຼົບໜີໄພສົງຄາມ, ແຕ່ກັບຕ້ອງມາຕົກເປັນເຫຍື່ອເຄາະຮ້າຍຈາກການບຸກໂຈມຕີທີ່ປ່າເຖື່ອນຂອງກຳລັງທາງອາກາດອາເມລິກາ ທີ່ໄດ້ຍິງລູກສອນໄຟເຂົ້າໃສ່ປາກຖ້ຳ. ເຫດການດັ່ງກ່າວໄດ້ເຮັດໃຫ້ຫຼາຍຄອບຄົວຖືກດັບສູນໄປໝົດ, ເຫຼືອພຽງແຕ່ຄວາມເຈັບປວດ ແລະ ບາດແຜອັນເລິກຊຶ້ງໄວ້ໃນຄວາມຊົງຈຳຂອງປະຊາຊົນລາວ. ການເສຍສະຫຼະອັນໃຫຍ່ຫຼວງນີ້ແມ່ນການເສຍສະຫຼະເພື່ອຄວາມເປັນເອກະລາດແຫ່ງຊາດ, ເພື່ອສັນຕິພາບ ແລະ ຄວາມຢູ່ເຢັນເປັນສຸກຂອງປະຊາຊົນລາວໃນທຸກວັນນີ້. ບົດຮຽນອັນລ້ຳຄ່າຈາກຖ້ຳປຽວ. ຖ້ຳປຽວບໍ່ພຽງແຕ່ເປັນສະຖານທີ່ໄວ້ອາໄລເທົ່ານັ້ນ, ແຕ່ຍັງເປັນແຫຼ່ງຮ່ຳຮຽນບົດຮຽນປະຫວັດສາດອັນລ້ຳຄ່າ. ມັນເປັນຫຼັກຖານຢັ້ງຢືນເຖິງຄວາມໂຫດຮ້າຍຂອງສົງຄາມ ແລະ ການຮຸກຮານຂອງຈັກກະພັດ, ຊຶ່ງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ຊີວິດ ແລະ ຊັບສິນຂອງປະຊາຊົນລາວ. ເຕືອນໃຈຄົນລຸ້ນຫຼັງ. ໂສກນາດຕະກຳນີ້ເປັນການເຕືອນໃຈຄົນລຸ້ນໃໝ່ໃຫ້ເຫັນເຖິງຄວາມຈິງຂອງປະຫວັດສາດ, ໃຫ້ຮູ້ຄຸນຄ່າຂອງສັນຕິພາບ ແລະ ຄວາມສະຫງົບສຸກທີ່ພວກເຮົາມີຢູ່ໃນທຸກວັນນີ້. ເສີມສ້າງຄວາມສາມັກຄີ. ເຫດການນີ້ໄດ້ສະແດງໃຫ້ເຫັນເຖິງຈິດໃຈຕໍ່ສູ້ອັນພິລະອາດຫານ ແລະ ຄວາມສາມັກຄີຂອງປະຊາຊົນລາວທີ່ບໍ່ຍອມຈຳນົນຕໍ່ການຮຸກຮານ, ພ້ອມກັນປົກປັກຮັກສາ ແລະ ສົ່ງເສີມສັນຕິພາບ. ໃນຂະນະທີ່ພວກເຮົາລະນຶກເຖິງເຫດການທີ່ໂສກເສົ້າດັ່ງກ່າວ, ພວກເຮົາຍິ່ງຕ້ອງເພີ່ມທະວີຄວາມຕັດສິນໃຈໃນການປົກປັກຮັກສາສັນຕິພາບ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຍິ່ງຂຶ້ນ. ຈົ່ງສືບຕໍ່ສານຕໍ່ມູນເຊື້ອການປະຕິວັດ, ເສີມສ້າງຄວາມສາມັກຄີເປັນປຶກແຜ່ນ ແລະ ຮ່ວມກັນສ້າງສາບ້ານເມືອງໃຫ້ກ້າວໜ້າ, ເພື່ອບໍ່ໃຫ້ການເສຍສະຫຼະຂອງບັນພະບຸລຸດຕ້ອງສູນເປົ່າ. ໃຫ້ຖ້ຳປຽວເປັນແຫຼ່ງທ່ອງທ່ຽວປະຫວັດສາດທີ່ສຳຄັນ, ທີ່ຄົນພາຍໃນ ແລະ ຕ່າງປະເທດສາມາດມາຢ້ຽມຊົມເພື່ອຮຽນຮູ້ເລື່ອງລາວ ແລະ ເຫັນເຖິງຜົນຮ້າຍຂອງສົງຄາມ. ພວກເຮົາຂໍອະທິຖານໃຫ້ດວງວິນຍານຂອງຜູ້ເສຍຊີວິດທັງ 374 ທ່ານ ຈົ່ງໄປສູ່ສຸຄະຕິ.